ສະບາຍດີ ພີ່ໆ ນ້ອງໆ ມື້ນີ້ລະເປັນພາບບັນຍາກາດຍາມຄ່ອຍຄ່ຳລ່ອງແລງເດີ ວັນທີ 30 ເດືອນ 9 ເດີ ທາງພໍ່ບ້ານພາເລາະເນາະ ໄດ້ມາເກັບພາບບັນຍາກາດຢູ່ແຄມຂອງເນາະ. ໂອ້ຍ ມາເບິ່ງແລ້ວກໍຍັງບໍ່ໄດ້ຮອດມື້ຮອດວັນເນາະ ແຕ່ຄົນກໍໄດ້ມາຫຼິ້ນມາຊົມ ບັນດາແມ່ຄ້າຊາວຂາຍເຂົາກໍ ໂອ້ຍ ມາມາກໜ້າຫຼາຍຕາລະ. ເອົາ ມື້ນີ້ລະ ມັນຊິມີຄົນໜ້ອຍຄົນຫຼາຍສ່ຳໃດເນາະ. ໄປເບິ່ງພ້ອມກັນແຫຼະເນາະ ພໍ່ບ້ານພາເລາະໄດ້ມາປະມານ ປັດຈຸບັນນີ້ກໍຢູ່ລາວໆ 5 ໂມງຍັງເນາະ. ອັນນີ້ລະຢືນຢູ່ຈຸດໃຈກາງຂອງຫໍຫຼັກເມືອງເດີ ຈຸດໃຈກາງຂອງຫໍຫຼັກເມືອງ ຕິດກັບຕໍ່ໜ້າວັດນາໂບເນາະ. ໄປເບິ່ງພ້ອມກັນເລີຍ. ສາທຸ ຄຸນພະຄຸນທຳ ຄຸນພະພຸດທະເຈົ້າ. ມື້ນີ້ລະລູກຫຼານເນາະ ໄດ້ມາເລາະມາທ່ຽວງານບຸນອອກພັນສາລາພັນເຈົ້າເນາະ ມາເຫັນແລ້ວ ແລ້ວກະທັງລູກທັງຫຼານ ແລ້ວກະໄດ້ມາດອກໄມ້ບູຊາຄຸນພະຄຸນທຳເນາະ ຄຸນພະພຸດທະເຈົ້າ. ຂໍໃຫ້ໄປດູແລຄຸ້ມຄອງຄອບຄົວລູກຫຼານເນາະ ຢູ່ບ້ານວຽງວິໄລ ແລະ ບ້ານຫຼັກ 2 ນີ້ລະ. ຂໍໃຫ້ຄອບຄົວຢູ່ດີມີແຮງ ໄປທາງໃດກໍບໍ່ໃຫ້ຄາ ມາທາງໃດກໍບໍ່ໃຫ້ຂ້ອງ ໃຫ້ຊື້ໄດ້ຂາຍໝານເດີ. ສາທຸ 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 ສາທຸ. ເອົາປະນີ້ກໍໄດ້ວະ. ໂດຍ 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 ໂດຍ. ເອົາ ມາ ມາ ມາ. ໃຫ້ລູກທັງຫຼານມີເງິນ 5,000 ກີບເດີ ມາໃຫ້ເພິ່ນຜູກຂໍ້ຕໍ່ແຂນແລ້ວເນາະ ມາແລ້ວໃຫ້ຢູ່ດີມີແຮງ. ສາທຸ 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 ສາທຸ. ໂດຍ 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 ຂໍໄດ້ຄວາມປາກຄວາມຄໍເດີແມ່ເດີ. ນີ້ລະມັນຄືຫໍຫຼັກເມືອງເດີ ຫໍ ໂດຍ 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 ດຽວວ່າຫຼຽວຫາຢູ່ ເຫັນແຕ່ຂັນທຽນເພິ່ນ. ອັນນີ້ລະທາງຫໍຫຼັກເມືອງຢູ່ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະເນາະ. ທັງລູກທັງຫຼານກໍມາເລາະມາທ່ຽວງານບຸນນີ້ລະເນາະ ແລ້ວກໍໄດ້ມາຈຸດທູບຈຸດທຽນຄາລະວະບູຊາເນາະ ຄຸນພະຄຸນທຳ ແລະ ຄຸນພະພຸດທະເຈົ້າ ຂໍໃຫ້ໄປຄຸ້ມຄອງຄອບຄົວລູກຫຼານລະ ໃຫ້ຢູ່ດີມີແຮງ ທຸກຜູ້ທຸກຄົນເນາະ. ນີ້ລະເປັນ ສ່ວນຫຼາຍກໍມີແຕ່ເພິ່ນສັດລູກໂປ່ງເນາະ ເພິ່ນສັດລູກໂປ່ງຫຼາຍເນາະ. ນີ້ແຫຼະທ່ານຜູ້ຊົມເອີຍ ມື້ນີ້ມັນກໍເປັນວັນສິນເດີ ວັນສິນນ້ອຍກໍແມ່ນເດືອນ 11 ແຮມ 8 ຄ່ຳເນາະ. ແລ້ວກະທາງບຸນອອກພັນສາລາພັນເຈົ້າເຮົານີ້ກະ ເພິ່ນກະໄດ້ເລີ່ມແລ້ວ ໄດ້ເລີ່ມແລ້ວ ແລ້ວກະມີນີ້ລະ ທາງ ອອກຕົນຍາດໂຍມ ພໍ່ແມ່ປະຊາຊົນເພິ່ນກໍໄດ້ມາປ່ອຍປາສູ່ທຳມະຊາດເນາະ. ການປ່ອຍປູປ່ອຍປາ ປ່ອຍອຽນປ່ອຍຫຍັງກໍເປັນການດີເນາະ. ເພາະວ່າໄລຍະຜ່ານມາ ບາງເທື່ອເຮົາກໍໄດ້ທຳຜິດເນາະ ໂດຍເຈດຕະນາກໍດີ ຫຼືບໍ່ເຈດຕະນາກໍດີ. ມາຮອດມື້ນີ້ແລ້ວກໍເພິ່ນກໍໄດ້ມາຄາລະບູຊາ ປ່ອຍສັດສາວາສິ່ງສູ່ທຳມະຊາດ. ເພິ່ນກໍຂໍບຸນຂໍຄຸນນຳຍາແມ່ຄົງຄາເນາະ ໃຫ້ປົກປັກຮັກສາກັບພວກລູກຫຼານ. ນີ້ລະເພິ່ນກໍມາສາມຄົນ ມາສາມຄົນ ຈະແມ່ນລູກເພິ່ນບໍ່ອັນນີ້ເນາະ. ຢູ່ບ້ານໃດນາງ? ຢູ່ອັນຈຳທອງ. ໂອ້ ຢູ່ຈຳທອງ. ໂດຍ ຂ້ອຍກໍລຸ່ມລົງໄປຫັ້ນ ຂ້ອຍກໍບ້ານລຸ່ມຈຳທອງລົງໄປກໍບ້ານສັນຕິສຸກ ແລ້ວກໍວຽງວິໄລ ກະໂຕຕະຫຼາດເພັດມະນີຫັ້ນເດ້. ອ້າວ ດີລະ ດີລະ. ບັນດາທຸກທ່ານເນາະ ຜູ້ໃດເຫັນແລ້ວກໍຖືວ່າຍິນດີຊົມເຊີຍມາເນາະ. ຄັນຍິນດີຊົມເຊີຍມາແລ້ວກໍບໍ່ມີຫຍັງ ກໍກົດໄລກົດແຊ ຍໍມືສາທຸບຸນເດີ. ຜູ້ບໍ່ໄດ້ມາເນາະ ກໍໄດ້ບຸນຄືກັນເນາະ. ເອົາ ຊິພາທ່ານຜູ້ຊົມໄປເບິ່ງຫຼາຍບ່ອນຫຼາຍທີ່. ເອົາ ອັນນີ້ລະທາງ ຊິເຫຼືອໄປທາງໜ້າພຸ້ນເນາະ ໄປທາງນ້ຳພຸ. ກໍຜູ້ຄົນກໍຍັງບໍ່ໄດ້ຫຼາຍ ມືດກຶບຢູ່ທ່ານຜູ້ຊົມເອີຍ. ມັນມີແຕ່ຢູ່ແຄມທ່າດ່ານນະເດີ ຄົນເດີ ຄົນມາຫຼິ້ນມາທ່ຽວເດີ. ຍັງບໍ່ໄດ້ຮອດງານບຸນ ແຕ່ຄົນມັນຫຼາຍແລ້ວ. ເອົາ ທາງພໍ່ບ້ານພາເລາະ ລາວກໍຊິໄດ້ກັບລ້າວຕ້າວຂຶ້ນເມືອແລ້ວເນາະ ເພາະວ່າມືດຟ້າມືດຝົນມາແລ້ວນະ. ທ່ານ ຈັກໜ້ອຍຝົນຕົກຮຳ ທ່ານຜູ້ຊົມເອີຍ. ຢ້ານຝົນຕົກຮຳ ຢ້ານຝົນຕົກຮຳ. ຫວ່າງສາມມື້ຫຼັງ ສອງມື້ຫຼັງ ເຮົາກໍໄປສົ່ງຊອງບຸນກັນ ທອດຕົ້ນສາມັກຄີກັບແຂ່ງຝົນ ຕາມເມັດມື້ ຂາໄປກໍແຂ່ງ ຂາມາກໍແຂ່ງ. ເຮັດໃດລະດູມັນເນາະ. ພໍ່ບ້ານພາເລາະກໍຂີ່ລົດຈັກ ອັນຂີ່ລົດໃຫຍ່ຄືເພິ່ນມັນກໍບໍ່ປຽກລະເນາະ. ອັນນີ້ກໍພໍ່ບ້ານກໍບໍ່ມີເງິນນີ້ລະ ຢາກຊື້ກໍໄດ້. ອີຫຍັງກະເພັດເຫຼືອອອກໄປອີກລະ. ລ້າງ ລ້າງ ເຮັດລູກລ້າງ ລ້າງ ມັນເກີນຕະຫຼອດນະ. ສະບາຍດີທ່ານຜູ້ຊົມ. ຖືວ່າການຖ່າຍທຳເນາະ ຕອນຄ່ອຍຄ່ຳລົງແລງມື້ນີ້ ແລ້ວກະງານບຸນຊ່ວງເຮືອນີ້ມາກ່ອນໝູ່ໝົດເດ້ທ່ານຜູ້ຊົມເອີຍ. ເພາະວ່າຢ້ານບໍ່ທັນຫົວນ້ຳເນາະ. ການຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນກໍຊິພໍປະມານສ່ຳນັ້ນລະເນາະ. ຈາກນີ້ໄປກໍຊິຂໍອະນຸຍາດນຳບັນດາທ່ານ ຂໍຈົບຄລິບນີ້ເນາະ ໄວ້ພຽງສ່ຳນີ້. ໂອກາດໜ້າຊິພາທ່ານຜູ້ຊົມໄປເບິ່ງ ເພາະວ່າຄ່ອຍຄ່ຳລົງແລງແລ້ວກໍມືດຝົນມາແລ້ວ ທ່ານຜູ້ຊົມເອີຍ. ມືດຝົນມາແລ້ວ ອາດຊິໄດ້ກັບແລ້ວເນາະ. ຄຳວ່າສະບາຍດີ ສະຫວັດດີຄັບ.